ສະຫວັດດີພໍ່ແມ່ພີ່ນ້ອງປ້ອງປາຍເໝິດສູ່ຄູ່ສູ່ຄົນເນາະ. ມື້ນີ້ບ່າວພອນຊິມາເວົ້າເລື່ອງການຮຽນການສຶກສາຂອງປະເທດລາວເນາະ ພໍ່ແມ່ພີ່ນ້ອງ. ຊຶ່ງບ່າວພອນເລື່ອນໄປເຫັນຂ່າວໜຶ່ງວ່າ ຕອນນີ້ນີ້ນັກຮຽນລາວ ຫຼືວ່ານັກສຶກສາລາວນີ້ໜ້ອຍລົງຈົນບໍ່ມີຄົນຢາກຮຽນຕໍ່ເນາະ ວິຊາຊີບ ບໍ່ວ່າຊິເປັນແພດ ເປັນໝໍ ເປັນຄູ ເປັນຫຍັງ ຢູ່ປະເທດລາວຕອນນີ້ ນັກຮຽນນັກສຶກສາກໍແທບຈະບໍ່ມີເນາະທຸກຄົນ. ເວົ້າງ່າຍໆ ແບບມະຫຍ່ອມມະແຫຍ່ມໄປແລ້ວເນາະ ວ່າບໍ່ມີໃຜຢາກຮຽນ ຢາກຮຽນຕໍ່ເນາະ. ເພາະວ່າເປັນຫຍັງຄົນຈຶ່ງບໍ່ຢາກຮຽນຕໍ່? ເພາະວ່າບ່າວພອນມອງວ່າເນາະ ການຮຽນການສຶກສານີ້ ຮຽນຕໍ່ແລ້ວມັນບໍ່ມີໜ້າທີ່ການງານເນາະ ມັນບໍ່ມີອີ່ຫຍັງຮອງຮັບເນາະ ມັນກໍເລີຍເຮັດໃຫ້ຄົນເຮົານີ້ບໍ່ຢາກຮຽນຕໍ່ເນາະ. ແມ້ກະທັ່ງລຸ້ນດຽວກັບບ່າວພອນນີ້ທຸກຄົນເອີຍ ລຸ້ນດຽວບ່າວພອນນີ້ ໝູ່ຄູ່ນີ້ຮຽນຕໍ່ຫຼາຍຄົນໃດ໋ ຮຽນຕໍ່ຫຼາຍຄົນ ແລະກະບາງຄົນນີ້ຮຽນຈົບແລ້ວເນາະທຸກຄົນ ເສຍເງິນເສຍທອງເນາະ ເສຍງົວເສຍຄວາຍກວ່າຊິຮຽນຈົບ ຂາຍງົວຂາຍຄວາຍ ບາງຄົນນີ້ຂາຍຫັ້ນຂາຍນີ້ຈົນໝົດແລ້ວເນາະທຸກຄົນເນາະ ເພື່ອຊິຢາກເປັນຄູເນາະ ເປັນແພດເປັນໝໍ ຫຼືວ່າເປັນທະຫານ ເປັນເຈົ້າເປັນນາຍນີ້ມັນຍາກ ພໍ່ແມ່ພີ່ນ້ອງເອີຍ. ຕອນນີ້ບາງຄົນຮຽນຈົບແລ້ວກະຢູ່ຊື່ໆເນາະ ຮຽນຈົບແລ້ວກະບໍ່ບົ້ມໄປຫາເຮັດວຽກເຮັດງານທຳຢູ່ໄທເນາະ ໃຜຊິຢາກຮຽນຕໍ່ເນາະທຸກຄົນເນາະ. ຕອນນີ້ຢູ່ປະເທດລາວນີ້ ໂອ້ຍ ທຸກຄົນເອີຍ ພໍ່ແມ່ພີ່ນ້ອງເອີຍ ເດັກນ້ອຍນີ້ເຂົາກໍບໍ່ຢາກຮຽນເນາະ ບໍ່ແມ່ນວ່າແຕ່ເດັກນ້ອຍເນາະ ມັນຊິເສຍໄປໝົດທຸກສິ່ງທຸກຢ່າງ ແມ້ກະທັ່ງພໍ່ແມ່ເນາະ. ຢ່າງເຊັ່ນບ່າວພອນນີ້ ບ່າວພອນມີລູກຊາຍນີ້ ລູກບ່າວພອນນີ້ 5 ຂວບແລ້ວ ບ່າວພອນຍັງບໍ່ໄດ້ສົ່ງເຂົ້າໂຮງຮຽນເດ້ ພໍ່ແມ່ພີ່ນ້ອງ. ຖາມວ່າການຮຽນການຫຍັງນີ້ມັນດີເນາະ ມັນເຮັດໃຫ້ເດັກນ້ອຍສະຫຼົງສະຫຼາດເນາະ ແຕ່ວ່າເປັນຫຍັງບ່າວພອນຈຶ່ງບໍ່ສົ່ງລູກຮຽນ ເພາະວ່າຢູ່ບ່ອນໂຮງຮຽນມັນກະໃກ້ນ້ຳໃກ້ຫຍັງແດ່ກັບ ແລ້ວກະການຮຽນການສຶກສາຢູ່ປະເທດລາວມັນກະຮຽນໄວເຂົ້າໄວ ເຂົ້າແຕ່ນ້ອຍ ກະມັນກະບໍ່ໄດ້ສົ່ງຜົນດີຫຍັງເນາະ. ດີແຕ່ຄວາມສະຫຼາດນີ້ມັນດີຈິງເນາະ ແຕ່ວ່າບ່າວພອນສົ່ງຊ້າກໍຄືວ່າ ໃຫຍ່ຈັກໜ້ອຍຈຶ່ງໃຫ້ເຂົ້າກໍໄດ້ ເຂົ້າພໍແບບມີຄວາມຮູ້ຄວາມສາມາດຈັກໜ້ອຍໜຶ່ງແລ້ວກໍພໍເນາະ ເພາະວ່າມັນໄປຕໍ່ບໍ່ໄດ້ເນາະ ພໍ່ແມ່ພີ່ນ້ອງ. ຮຽນຢ່າງເຊັ່ນຈົບ ປ.5 ຫຼືວ່າຢ່າງເຊັ່ນຈົບ ມ.1 ມ.2 ກໍພໍແລ້ວ ພໍອ່ານໄດ້ຂຽນເປັນກໍພໍແລ້ວ ໃນມຸມມອງບ່າວພອນ. ເພາະວ່າຖ້າເຮົາຢາກຮຽນ ຫຼືວ່າຢາກໄປທາງສາຍອື່ນ ຄືປະເທດໄທ ມັນໄປຕໍ່ບໍ່ໄດ້ເນາະ ພໍ່ແມ່ພີ່ນ້ອງ ມັນຮຽນໄປຕໍ່ບໍ່ໄດ້ອີ່ຫຼີເນາະ. ແມ້ກະທັ່ງໝູ່ນີ້ລຸ້ນດຽວກັບບ່າວພອນນີ້ ຕອນນີ້ເປັນຄູຢູ່ເນາະ ເງິນເດືອນຍັງ ບາງຄົນນີ້ ບໍ່ໄດ້ເວົ້າບາງຄົນ ແທບທຸກຄົນເນາະ ພໍ່ແມ່ພີ່ນ້ອງ ມັນຍັງບໍ່ໄດ້ເນາະ ຍັງບໍ່ໄດ້ເງິນເດືອນເນາະ ຍັງບໍ່ໄດ້ເງິນເດືອນເນາະ. ບາງຄົນກໍລາອອກຈາກຄູ ແລ້ວກໍໄປເຮັດງານຢູ່ໄທເນາະ ຕຳຫຼວດທະຫານກໍຫຼາຍຄົນໃດ໋ ລາອອກຈາກຕຳຫຼວດທະຫານໄປຫາເຮັດວຽກເຮັດງານທຳເນາະ ໄປເປັນລູກຈ້າງຢູ່ໄທ ໄດ້ເງິນເດືອນດີກວ່າ ພໍ່ແມ່ພີ່ນ້ອງເອີຍ. ເປັນຄູບາງຄົນນີ້ເງິນເດືອນ 2 ເດືອນນີ້ແທບຈະບໍ່ເຫຼືອເນາະ ເຈົ້າຊິຢູ່ໄດ້ແນວໃດເນາະ? ການຢູ່ການກິນຢູ່ປະເທດລາວຕອນນີ້ເງິນເຟີ້ຂອງແພງເນາະ ພໍ່ແມ່ພີ່ນ້ອງ ມັນເລີຍເຮັດໃຫ້ຄົນນີ້ຢູ່ບໍ່ໄດ້ເນາະ. ໂອ້ຍ ໝູ່ບ່າວພອນນີ້ເນາະ ບາງຄົນນີ້ຮຽນຈົບການບັນຊອກບັນຊີເນາະ ໜີໄປໄທໝົດ ພໍ່ແມ່ພີ່ນ້ອງເອີຍ. ແລ້ວກະຖ້າເຈົ້າຮຽນຈົບມາແລ້ວບາດນີ້ ຖ້າເຈົ້າຊິໄປເຂົ້າຕຳແໜ່ງນັ້ນຕຳແໜ່ງນີ້ ເຈົ້າຕ້ອງມີເງິນ ເຈົ້າຕ້ອງມີເງິນຈ້າງເຂົ້າອີກ ຢ່າງຂີ້ລ້າຍນີ້ 2-3 ແສນບາດເນາະ ພໍ່ແມ່ພີ່ນ້ອງ. ບໍ່ມີໃຜຊິຢາກຮຽນດອກເນາະ ຮຽນແລ້ວກໍບໍ່ມີອາຊີບຮອງຮັບເນາະທຸກຄົນ. ຮຽນໄປແລ້ວກໍ ການເຂົ້າໂຮງຮຽນທຸກວັນນີ້ມັນບໍ່ແມ່ນວ່າມີປຶ້ມ ມີມິກ ມີສໍ ແລ້ວກໍຊິຮຽນແລ້ວລະແລ້ວເນາະ ບໍ່ແມ່ນເນາະ ພໍ່ແມ່ພີ່ນ້ອງ. ທຸກວັນນີ້ທຸກຢ່າງມັນຕ້ອງໃຊ້ເງິນໃຊ້ທອງເນາະ ໃຊ້ເງິນໃຊ້ຄຳແລກມາກວ່າເຮົາຊິຈົບ ໝົດເງິນໝົດຄຳບໍ່ແມ່ນໜ້ອຍເນາະ. ສົມມຸດວ່າເຮົາເຂົ້າໂຮງຮຽນຕັ້ງແຕ່ 3-4 ປີເນາະ ເພື່ອຊິຈົບບາດນີ້ເນາະ ພໍ່ແມ່ພີ່ນ້ອງ ປັດຈຸບັນນີ້ເນາະ ເພື່ອຊິຈົບ ໂອ້ ເພື່ອເຈົ້າຈົບ ມ.6 ມ.7 ໄປຕໍ່ວິຊາຊີບ ໄປຕໍ່ສາຂານັ້ນສາຂານີ້ ໂອ້ ໝົດເງິນຫຼາຍແສນເດ້ ພໍ່ແມ່ພີ່ນ້ອງເອີຍ. ບາງຄົນນີ້ຮຽນຈົບມາແລ້ວ ບັດບໍ່ມີອາຊີບຮອງຮັບເນາະ. ນັ້ນແຫຼະ ບ່າວພອນຈະມອງວ່າ ຈັກຊິຮຽນໄປຮອດຫຍັງເນາະ ແລະ ຄົນທຸກວັນນີ້ຢູ່ລາວປັດຈຸບັນນີ້ເນາະ ມັນບໍ່ມີໃຜຢາກຮຽນຕໍ່ເນາະ ແມ້ກະທັ່ງຄົນຮຽນແລ້ວກໍໜີອອກກໍມີເນາະ. ສ່ວນມາກຄືຫຼານຄືເຫຼນບ່າວພອນນີ້ ຮຽນຈົບມາແລ້ວກໍບໍ່ໄດ້ເຮັດຫຍັງ ກໍໄປເປັນ ພະນັກງານກໍ່ສົງກໍ່ສ້າງເນາະ, ບາງຄົນກໍໄປເຮັດງານກໍ່ສ້າງຢູ່ໄທເນາະ ພໍ່ແມ່ພີ່ນ້ອງ. ໂອ້ ບ່າວພອນກໍເສຍເວລາເດ້, ບ່າວພອນມອງວ່າຮຽນຢູ່ລາວປັດຈຸບັນນີ້ເສຍເວລາເນາະ. ການຮ່ຳການຮຽນຢູ່ລາວນີ້ມັນບໍ່ດີ ມັນບໍ່ໂອເຄເນາະ ພໍ່ແມ່ພີ່ນ້ອງ. ຮຽນຈົບມາແລ້ວກະບໍ່ມີອາຊີບພາກລັດຮອງຮັບເນາະ. ແຕ່ບ່າວພອນເລື່ອນໄປເຫັນຂ່າວໜຶ່ງວ່າ ຕອນນີ້ທາງປະເທດລາວກະຊິເພີ່ມເງິນອັດສີດໃຫ້ເດັກນັກຮຽນນັກສຶກສາກັບມາຮ່ຳມາຮຽນຫຼາຍ. ມັນຍາກເນາະ ພໍ່ແມ່ພີ່ນ້ອງ. ອັດສີດກະ ຖ້າເຈົ້າບໍ່ມີອາຊີບການງານຮອງຮັບກະ ເຂົາເຈົ້າກະ ບໍ່ແມ່ນວ່າພໍ່ແມ່ພີ່ນ້ອງກະ ເຂົາກໍບໍ່ຢາກສົ່ງລູກໄປຮຽນເນາະ, ຮຽນແລ້ວມັນບໍ່ມີອາຊີບການງານທີ່ໝັ້ນຄົງເນາະ. ໃຜຊິຢາກໃຫ້ລູກຮຽນ? ຄືບ່າວພອນກະບໍ່ຢາກໃຫ້ຮຽນແຫຼະເນາະ, ຮຽນກໍຢາກໃຫ້ຮຽນຢູ່, ຖ້າໃຫຍ່ຈັກໜ້ອຍກໍຮຽນພໍແບບວ່າອ່ານໄດ້ຂຽນເປັນເນາະ. ແຕ່ຖ້າ ບ່າວພອນກໍຍັງຄິດຢູ່ນະ, ຖ້າບ່າວພອນແບບມີອາຊີບການງານທີ່ດີຢູ່ໄທ, ບ່າວພອນກໍຢາກເອົາລູກໄປຮຽນຢູ່ໄທເນາະ ພໍ່ແມ່ພີ່ນ້ອງ. ແຕ່ອະນາຄົດກໍຍັງບໍ່ຮູ້ເນາະ, ເບິ່ງກ່ອນ. ຖ້າບ່າວພອນຫາເງິນໄດ້ເນາະ, ບ່າວພອນກໍຢາກເອົາລູກໄປຢູ່ໄທເນາະ, ໄປຮຽນເນາະ. ແຕ່ມັນກໍບໍ່ແມ່ນງ່າຍ, ທຸກຢ່າງມັນຕ້ອງໃຊ້ເງິນເນາະ ພໍ່ແມ່ພີ່ນ້ອງ. ອີກຢ່າງບ່າວພອນກໍຍັງບໍ່ມີເງິນມີຫຍັງຫຼາຍເນາະ ພໍ່ແມ່ພີ່ນ້ອງ. ບ່າວພອນກໍຢາກໃຫ້ໄປຮຽນຢູ່ໄທເດ້, ເພາະວ່າການຮຽນຢູ່ໄທນີ້ມັນເຮັດໃຫ້ເດັກນ້ອຍມັນສະຫຼາດເນາະ. ຢ່າງເຊັ່ນ ຄູອາຈານຢູ່ໃນບ້ານບ່າວພອນນີ້ ໂຮງຮຽນສາມສີ່ຫ້ອງນະ ຄູຄົນດຽວເນາະ ພໍ່ແມ່ພີ່ນ້ອງ. ມັນສອນເດັກນ້ອຍມັນບໍ່ໄດ້ເນາະ, ມັນບໍ່ໄດ້ຕາມມາດຕະຖານເນາະ ພໍ່ແມ່ພີ່ນ້ອງ. ແຖມຄູບາອາຈານຢູ່ປະເທດລາວຕອນນີ້ກະ ບາງເຂດບາງແຂວງກະ ມັນກະບໍ່ມີຄູ, ຄູແບບທີ່ໄປໃໝ່ໆ ມັນກະຫາຍາກ ເພາະວ່າເງິນເດືອນມັນບໍ່ສູງເນາະ ພໍ່ແມ່ພີ່ນ້ອງ. ມັນກໍເລີຍເຮັດໃຫ້ຄູນີ້ບໍ່ຄ່ອຍມີເນາະ. ຊ່ວງໜຶ່ງມີຂ່າວວ່າທາງພາກລັດເພິ່ນກໍຄືວ່າຊິເອົາທະຫານຕຳຫຼວດມາສອນເນາະ, ເອົາທະຫານຕຳຫຼວດມາສອນ ມັນກໍບໍ່ຄືຄູບາອາຈານທີ່ຮຽນຈົບ ຫຼືວ່າຮຽນມາໂດຍຕົງທາງດ້ານນີ້ເນາະ ທຸກຄົນເນາະ. ດ້ານຄຸນນະພາບມັນກະບໍ່ຄ່ອຍໄດ້ເນາະ ພໍ່ແມ່ພີ່ນ້ອງ. ໂອ້ ບ່າວພອນກໍຍັງຄິດຫຼາຍຢູ່ເດ້ ປະເທດລາວເນາະ. ຢ່າງເຊັ່ນ ຜູ້ໃດມີລູກມີເຕົ້າກໍຄິດຫຼາຍໜ້ອຍ ກໍຢາກໃຫ້ລູກໃຫ້ຫຍັງຮຽນ ແລ້ວກໍຢາກມີອາຊີບການງານທີ່ດີເນາະ ພໍ່ແມ່ພີ່ນ້ອງ. ບ່າວພອນກໍອິດສາຢູ່ປະເທດໄທນະ, ໂອ້ ເດັກນ້ອງເດັກນ້ອຍເນາະ ຮຽນນັ້ນຮຽນນີ້, ບາງຄົນກໍມີອາຊີບການງານທີ່ດີເນາະ, ຮຽນຈົບມາແລ້ວກໍມັນມີຫຼາຍແບບໃຫ້ເລືອກເນາະ ຢູ່ປະເທດໄທ, ແຕ່ຢູ່ປະເທດລາວມັນບໍ່ມີເນາະ ພໍ່ແມ່ພີ່ນ້ອງ. ຖ້າເຈົ້າຊິເລືອກທາງໃດທາງໜຶ່ງນະ ຮຽນຈົບໝົດເງິນຫຼາຍແລ້ວ ຂາຍງົວຂາຍຄວາຍໝົດຄອກແລ້ວ ບາງຄົນນະ, ແຕ່ເວລາເຈົ້າຊິໄປເຂົ້ານີ້ ຕ້ອງລໍຕົວເລກລໍຫຍັງອີກ ຍາກ ພໍ່ແມ່ພີ່ນ້ອງເອີຍ, ຍາກເນາະ. ແຖມຍັງເຂົ້ານີ້ຕ້ອງໃຊ້ເງິນຫຼາຍແສນບາດອີກ, ມັນບໍ່ແມ່ນເລື່ອງງ່າຍເນາະ ພໍ່ແມ່ພີ່ນ້ອງ. ນັ້ນແຫຼະ ພໍດີບ່າວພອນເລື່ອນໄປເຫັນຂ່າວວ່າ ທາງພາກລັດເພິ່ນຊິອັດສີດໃຫ້ເດັກນ້ອຍກັບມາຮຽນນີ້, ບ່າວພອນກໍເລີຍອອກມາສະແດງຄຳຄິດຄຳເຫັນ. ບ່າວພອນວ່າຍາກເນາະ ພໍ່ແມ່ພີ່ນ້ອງ, ຍາກແຮງເນາະ ທີ່ຈະໃຫ້ເດັກນ້ອຍກັບມາຮຽນ. ໜຶ່ງ ເພາະທາງຄົນລາວນີ້ມັນກະຫາເຊົ້າກິນຄ່ຳແດ່, ການຫາເງິນຫາທອງກະຫາຍາກເນາະ, ແລ້ວກະຊິໃສ່ໃຈລູກ ເລື່ອງລູກນີ້ມັນກະຍາກ. ແຖມມັນສົ່ງໄປຮຽນແລ້ວກະມັນບໍ່ມີອະນາຄົດນະເນາະ ພໍ່ແມ່ພີ່ນ້ອງ. ນັ້ນແຫຼະ ຄລິບນີ້ບ່າວພອນກໍຂໍຈົບເປັນພຽງເທົ່ານີ້ເນາະ.